ຫຼືວ່າຈະຕ້ອງຮ້າຍເໝືອນນາງຮ້າຍໃນລະຄອນຫຼັງຂ່າວ ພີ່ກິກ ສຸວັດຈະນີ ກໍແລ້ວກັນ. ສຳລັບໃນມື້ນີ້ ເສື້ອຜ້າໜ້າຜົມນັ້ນເອງ ຊຶ່ງບອກໄວ້ກ່ອນເລີຍວ່າມື້ນີ້ໄປສອຍເອົາເນາະ ຢູ່ທີ່ຫ້ອງເສື້ອມີມີນັ້ນເອງເນາະ ໄດ້ມາເນາະ ກໍຄືຜ້າບ່ຽງ ເຄື່ອງປະດັບເນາະ ຄຳ 15 ບາດເນາະ ສອງເບື້ອງນັ້ນເນາະ ບວກກັບເປັນແບບ ເຂົາເອີ້ນຫຍັງບຸ ກໍບໍ່ຮູ້ຄືກັນເນາະ ຮູ້ແຕ່ວ່າງາມລະ ມັນຄືກາລະເກດ ກໍເລີຍໃສ່ມານັ້ນເອງ. ມື້ນີ້ແມ່ນທີມໃສ່ສີແບບເປັນສີທອງມາ ກໍຕ້ອງແມ່ນນ້ຳຕານທອງປະມານແບບນີ້ເນາະ ຊຶ່ງຈະມີວິທີແຕ່ງໜ້າແນວໃດ ມາເບິ່ງນຳກັນ. ໃນຂັ້ນຕອນທຳອິດເນາະ ອໍເຈົ້າທັງຫຼາຍຕ້ອງໄດ້ມີການລົງຮອງພື້ນ ບໍ່ວ່າຈະເປັນ BB ຫຼືວ່າຮອງພື້ນແບບໃດກໍແລ້ວແຕ່ທີ່ອໍເຈົ້າມີ ລົງໄປໃຫ້ມັນທົ່ວໜ້າເລີຍ ແລະກໍຢ່າລືມລົງຢູ່ທີ່ຄໍນຳເດີ້ ອໍເຈົ້າທັງຫຼາຍ. ຕາມດ້ວຍການລົງຄອນຊີລເລີເດີ້ ອໍເຈົ້າ. ແມ່ນໃຜທີ່ມີສິວ ຫຼືວ່າຮອຍດຳຮອຍແດງຈັ່ງຊີ້ນີ້ ກໍລົງໃຫ້ມັນທົ່ວໜ້າເລີຍ ປົກໃຫ້ມັນມິດຊິດໃຫ້ມັນຢູ່ເນາະ ດຽວຈະບໍ່ໄດ້ເປັນກາລະເກດ ດຽວຈະກາຍເປັນກາລະບູນແທນ. ສຳລັບການລົງແປ້ງໃນມື້ນີ້ ແພນທີນເອງຈະໃຊ້ເປັນແປ້ງເນາະ ເພື່ອເກ່ຍງ່າຍ ແລະກະເບົາບາງ ເຮັດໃຫ້ໜ້າບໍ່ໜັກຫຼາຍຈົນເກີນໄປ. ອໍເຈົ້າມັກໃຊ້ແປ້ງ ຫຼືວ່າອໍເຈົ້າມັກໃຊ້ພັບເນາະ ກໍສາມາດໃຊ້ໄດ້ ແລ້ວແຕ່ອໍເຈົ້າທັງຫຼາຍເດີ້. ແລະໃນຈຸດໆນີ້ ກໍຄືແມ່ນໃຜທີ່ໜ້າໃຫຍ່ໜ້າບານຈັ່ງຊີ້ເນາະ ຢ່າລືມກໍແລ້ວກັນເນາະ ລົງຄອນທົວໜ້າກັນແດ່ເດີ້ ເພາະວ່າຈະໄດ້ໜ້າລຽວຄືຝຣັ່ງຄີນັ້ນເອງ. ແລະໃນມື້ນີ້ ກາລະບູນຈະລົງສີແກ້ມເປັນແບບສີສົ້ມນັ້ນເອງເນາະ ຫຼືວ່າສີພີຊຈັ່ງຊີ້ກໍໄດ້ເຊັ່ນດຽວກັນເດີ້. ແລະໃນຂັ້ນຕອນຕໍ່ໄປ ສຳລັບການລົງອາຍແຊໂດເນາະ ອໍເຈົ້າທັງຫຼາຍ ມື້ນີ້ຈະລົງເປັນສີນ້ຳຕານທອງນັ້ນເອງເນາະ ເພື່ອໃຫ້ເຂົ້າກັບຊຸດທີ່ໃສ່ມາ ເປັນສີນີ້ເລີຍ. ຕາມດ້ວຍສີເຂັ້ມຂຶ້ນມາເລັກນ້ອຍຢູ່ທີ່ຫາງຕານັ້ນເອງເດີ້ ອໍເຈົ້າ. ເປັນນ້ຳຕານແບບຕາ ນ້ຳຕານອ່ອນ ແລ້ວກະສີທອງເນາະ ປະກາຍທອງຂຶ້ນມາຢູ່ທີ່ກາງຕານະ ອໍເຈົ້າ. ແຕ້ມຕາເທິງແລ້ວກໍຢ່າລືມຕາລຸ່ມເດີ້ ໂດຍໃຊ້ສີຄ້າຍຄືກັນ ເປັນສີນ້ຳຕານເຂັ້ມນັ້ນເອງ. ສຳລັບອາຍໄລເນີໃຫ້ຂີດບາງໆເນາະ ຢ່າເຮັດໜາຫຼາຍຈົນເກີນໄປ ເພາະວ່າໃນຍຸກສະໄໝກ່ອນຈະບໍ່ໄດ້ມີອາຍໄລເນີນັ້ນເອງ. ແຕ່ງຕາແລ້ວແລ້ວກໍຢ່າລືມຕິດຂົນຕາແດ່ເດີ້ ອໍເຈົ້າ ແລະຕາມດ້ວຍເລື່ອງຂອງຄິ້ວແດ່ເດີ້ ແລະການຕາມດ້ວຍລິບສະຕິກນັ້ນເອງເນາະ. ມື້ນີ້ຈະໃຊ້ສີນີ້ ຢ່າລືມໃນການຕົບທ້າຍດ້ວຍໄຮໄລນັ້ນເອງເນາະ ໃຫ້ເບິ່ງຜິວໜ້າແບບມີຄວາມສຳວາວນັ້ນເອງ. ຮູ້ສຶກວ່າແພນທີນລືມຫຍັງໄປ ນັ້ນກໍຄືໄຮໄລດັງນັ້ນເອງ. ດຽວເຮົາຈະເບິ່ງບໍ່ຄືແມ່ກາລະເກດນັ້ນເອງເນາະ ເຮົາກໍຕ້ອງໄຮໄລດັງໃຫ້ມັນເປັນສະໄຕແບບຝຣັ່ງຄີແດ່ໜ້ອຍໜຶ່ງ ເພື່ອຈະໄດ້ຄ້າຍຄືກັບແມ່ກາລະເກດ. ແລ້ວໆ ແລະນີ້ກໍຄືເປັນການແຕ່ງໜ້າແບບແມ່ກາລະເກດນັ້ນເອງເນາະ ຊຶ່ງຊົງຜົມແບບນີ້ກໍລອງໄປຫາວິທີເບິ່ງ. ແມ່ນໃຜມັກຄລິບນີ້ ຢ່າລືມກົດໄລ ແລະກະກົດແຊນຳຕື່ມເດີ້ ແລະກະສາມາດກົດຟອລໂລຢູ່ທີ່ໜ້າເພຈຕົວນີ້ໄດ້ເລີຍ ນັ້ນກໍຄື Beauty Blogger. ຕໍ່ໄປແພນທີນຈະມາແຕ່ງໜ້າຕາມກະແສແບບໃດນັ້ນ ຢ່າລືມຕິດຕາມກັນແລ້ວກັນເນາະ. ພົບກັນໄດ້ໃໝ່ໃນຄລິບໜ້າເດີ້ ບາຍບາຍ.